ເຮົາມາແກ້ຕໍ່ບົດຝຶກຫັດຂໍ້ທີ 32 ເນາະ ຄືຄຳຖາມມີຢູ່ວ່າ ຖັງອັນໜຶ່ງເນາະ ເພິ່ນໃຫ້ຖັງອັນໜຶ່ງມາ ເປັນຮູບຊົງບັ້ງ ມີລວງສູງ 2 ແມັດ ແລະ ເສັ້ນຜ່າສູນກາງ 2 ແມັດ ສະແດງວ່າເປັນຮູບກ້ອນສາມເນາະ ໃນຖັງນ້ຳມັນນັ້ນມີນ້ຳມັນເຕັມ. ຄົນຜູ້ໜຶ່ງມາສັງເກດເຫັນວ່າວັດຖຸໜຶ່ງອັນທີ່ຢູ່ກາງກົ້ນຖັງນັ້ນ ດ້ວຍມຸມ 60 ອົງສາ ທຽບໃສ່ເສັ້ນສາກຂອງໜ້າຖັງ. ຖາມວ່າລາວຈະເຫັນເລິກລົງໄປເທົ່າໃດ ທຽບໃສ່ປາກຖັງ ແລະ ອັດຕາຮັບແສງຂອງນ້ຳມັນແມ່ນເທົ່າໃດ? ຄືມີສອງບັນຫາທີ່ເຮົາຕ້ອງໄປຊອກເນາະ. ນີ້ຄືເບິ່ງຮູບແຕ່ຮູບເນາະ ຄືຖັງທີ່ວ່າຖັງນ້ຳມັນທີ່ບັນຈຸນ້ຳມັນເຕັມຖັງເນາະ. ສ່ວນຕາຜູ້ທີ່ສັງເກດເນາະ ເຫັນວັດຖຸຢູ່ເຄິ່ງກາງນີ້ເນາະ ເປັນວັດຖຸ M ເນາະ ໝາຍເລກ M ເນາະ. ຄືຈາກວັດຖຸນີ້ເຮົາເບິ່ງມາຈາກວັດຖຸສະທ້ອນໄປຫານີ້ ສະແດງວ່ານີ້ເປັນມຸມຮອບເນາະ ແລະ ນີ້ເປັນມຸມຫັກ. ແລ້ວເພິ່ນໃຫ້ຄືໄລຍະ S ເທົ່າກັບໄລຍະຮູບເນາະ ເທົ່າກັບ 2 ແມັດ ຄືໄລຍະຮູບເນາະ BC ເທົ່າ 2 ແມັດ D ເທົ່າກັບເສັ້ນຜ່າໃຈກາງຂອງຖັງຄື 2 ແມັດເນາະ. ສ່ວນລັດສະໝີ R ເທົ່າກັບ 1 ລັດສະໝີ R ນັ້ນຄືໄດ້ມາຈາກເສັ້ນຜ່າໃຈກາງທີ່ຫານ 2 ນີ້ແຫຼະ ເທົ່າກັບ 1 ແລ້ວກໍໄດ້ມຸມ R ເທົ່າກັບ ສະແດງມຸມທຽບກັບດວງຕາເນາະ ເທົ່າກັບ 60 ອົງສາ. ເພິ່ນເອົາໄປຊອກຫາໄລຍະ S ຂີດ ຄືຈະເຫັນວັດຖຸນັ້ນຕື້ນຂຶ້ນມາເທົ່າໃດ ແລ້ວຈະເຫັນອັດຕາແສງນັ້ນເທົ່າໃດເນາະ ຢູ່ໃນນັ້ນນ້ຳມັນ. ເຮົາໄປຊອກຫາຈາກຮູບສາມແຍກ ON ເນາະ ONC ເຮົາມີຕັ້ງມຸມ R ເນາະ ຕັ້ງມຸມ R ມຸມ R ຕົວນີ້ກັບມຸມນີ້ເທົ່າກັນເນາະ ເພາະວ່າມັນເປັນມຸມສະທ້ອນຂະໜານເນາະ ຕົວນີ້ເສັ້ນດຽວກັນ ສ່ວນຕົວນີ້ເສັ້ນສາກກັນເນາະ ເທົ່າກັນ. ສະແດງວ່າເຮົາໄດ້ຕັ້ງ 60 ອົງສາ ເທົ່າກັບ OC ເທົ່າກັບສ່ວນໃຫ້ກັບ ON ເນາະ ON ຖອດໄດ້ ແລ້ວເຮົາຖອດ ON ເທົ່າກັບ OC ນັ້ນສ່ວນໃຫ້ກັບຕັ້ງ 60 ອົງສາ ຕັ້ງມຸມ R ເນາະ. ເຮົາຈະໄດ້ OC ເທົ່າກັບ ເຮົາຮູ້ແລ້ວເນາະ ເທົ່າກັບ 1 OC ເນາະ OC ເທົ່າກັບ MB ລັດສະໝີເນາະ ເທົ່າກັບ 1 ສ່ວນໃຫ້ຫັກກັບ 2 ອົງສາ ຄືຕັ້ງ 60 ເທົ່າ 2 ອົງສາເນາະ ເຮົາຈະໄດ້ຫັກ 2 ເທົ່າ 3 ສ່ວນ 3 ຄືຄ່າຂອງ A ເນາະ ຄ່າຂອງ ON ຄື S ຂີດ. ຫຼັງຈາກນັ້ນເຮົາໄປເບິ່ງຮູບສາມແຈ MCB ເຮົາມີຮູບສາມແຈ MCB ເນາະ ເຮົາມີຊິມຸມ I ເທົ່າກັບ MB ນັ້ນ MB ເທົ່າກັບລັດສະໝີເທົ່າກັບ 1 ສ່ວນໃຫ້ກັບ MC ເນາະ MC ເນາະ. ແຕ່ວ່າໃນນີ້ MC ເຮົາຍັງບໍ່ຮູ້ບໍ ເຮົາໄປຊອກໄດ້ຄື MC ເທົ່າກັບຫັກ 2 ກຳລັງ 2 ຂອງຕົວນີ້ບວກກັນຕົວນີ້ເນາະ. ເຊິ່ງວ່າຫັກ 2 ຂອງ MB ນັ້ນກຳລັງ 2 ເທົ່າກັບ 1 ບໍ ບວກໃຫ້ກັບ BC ເທົ່າກັບໄລຍະວັດຖຸເທົ່າກັບ 2 ແມັດເນາະ ເຮົາຈະໄດ້ 1 ສ່ວນຫັກ 2 ຂອງ 5. ຫຼັງຈາກນັ້ນເອົາຄ່າຂອງຊິນ I ນີ້ ແລະ ຄ່າຂອງ S ຂີດ ໄປແທນໃສ່ສູດທີ່ເຮົາມີນີ້ເນາະ ຄືຊິນ I ສ່ວນໃຫ້ກັບຊິນ R ເທົ່າກັບ N 2 ສ່ວນ N 1 ນະ ເທົ່າ N 1 ເທົ່າກັບ N 2 N 2 ເທົ່າ 1 ເນາະ ອັດຕາຮັບແສງຂອງອາກາດ ສ່ວນໃຫ້ກັບຊິນ 60 ຊິນ 60 ເທົ່າກັບຫັກ 2 3 2 ສ່ວນໃຫ້ກັບຊິນຕົວນີ້ເນາະ ເຊິ່ງວ່າຊິນມຸມ I ນີ້ເນາະ ເທົ່າກັບ 1 ສ່ວນຫັກ 2 ຂອງ 5. ເຮົາຈະໄດ້ຄຳຕອບຄືຫັກ 2 ຂອງ 15 ສ່ວນໃຫ້ 2 ຫຼືເກືອບເທົ່າ 2 ແລ້ວເນາະ. ອັນນີ້ຄືອັດຕາຮັບແສງຂອງນ້ຳມັນທີ່ເຮົາຢາກຮູ້ເນາະ.